ອັນນີ້ຈະເປັນຄົນທີ່ເຂົ້າມາຫຼິ້ນບຸນຟ້າຝ້າຍເດີ ອັນນີ້ຄົນຖືວ່າໜາແໜ້ນຫຼາຍ. ດຽວໄປເບິ່ງທາງໜ້າເບິ່ງວ່າຄົນຊິຫຼາຍສ່ຳໃດ. ໃຊ່ ລອງຫັນມັນຕັນເລີຍ. ດຽວວັນນີ້ເຮົາຈະມາສັດໝາກເບັງໃຫ້ເບິ່ງເນາະ ວ່າຊິແຕກຫຼືບໍ່ແຕກ. ຄົນຖືວ່າຫຼາຍສົມຄວນມື້ນີ້. ດຽວທາງໜ້າມັນຈະມີເວທີທີ່ເຂົາສະແດງປະກວດງານບຸນຟ້າຝ້າຍເດີ. ທາງໜ້າຈະເປັນບ່ອນທີ່ເຂົາເຈົ້າປະກວດບຸນຟ້າຝ້າຍເດີ. ອັນນີ້ຈະເປັນບ່ອນເດັກນ້ອຍຂີ່ສະໄລເດີ. ກໍຖືວ່າມີເດັກນ້ອຍຫຼາຍສົມຄວນເນາະ ຢູ່ເມືອງແບງ.